ດີເດີ. ໂອ້ຍ ໃຈເຢັນ ໃຈເຢັນ. ເສ 4 ປີແລ້ວ ບ້ານຢູ່ນີ້ຍາ. ບໍ່ຕຽງ ຂະນ້ອຍບໍ່ ຂະນ້ອຍເຫັນຍ່າແຕ່ຫຶງ ບໍ່ໄດ້ເຫັນເລີຍ ປານນີ້ໂດຍ. ຈັກປີແລ້ວ ຈື່ຢູ່ບໍ່? ບໍ່ໄດ້ຈື່ ຂະນ້ອຍບໍ່ໄດ້ຈື່. ບໍ່ໄດ້ຊື້ຫຍັງມາຝາກ ແຄມເອົາໄປຊື້ເອົາເດີ. ໂດຍ ປີ້ງມີຢູ່ບໍ່? ປີ້ງໄກ່ ປີ້ງກາໃນບ້ານ. ສະບາຍດີບໍ່ຕຽງ. ສະບາຍດີພໍ່ບ້ານ. ໂຕ ພີ່ນ້ອງເອີຍ ຮະ ຈະເອ ຈັກເດືອນລະ? 4 ເດືອນ. ຊື່ຫຍັງອັນນີ້ຮະ? ລຳໄຍ. ລຳໄຍ. ບໍ່ແມ່ນຊື່ ບໍ່ໄດ້ເຈີແຕ່ເຫິງ. ໄດ້ຜົວໃໝ່ແລ້ວ? ຍັງບໍ່ມີຢູ່. ຍັງ. ໂອ້ຍ ພີ່ນ້ອງເອີຍເນາະ. ບໍ່ເອົາມັນກໍຢ່າມັນສໍ້ເນາະ ຢູ່ກັບລູກກັບເຕົ້າ. ວ່າຊັ້ນແຫຼະ. ມາພີ້ ມາພີ້ ມານັ່ງໃກ້ເຕັງ. ບໍ່ຕ້ອງຢ້ານນະ ເຕັງບໍ່ຕີໂຕດອກ. ຢ້ານຍັງມີຄວາມຜິດບໍ່ ຈັ່ງຢ້ານນີ້ເນາະ. ແມ່ນໆ. ຄົນເຮົາມັນຕ້ອງມີຄວາມຜິດເດ້ ຈັ່ງຢ້ານ. ບໍ່ ຈະຕຸ້ຍໂພດເຮົາກໍເລີຍຢ້ານ. ອໍ ເວົ້າບໍ່ຕຸ້ຍໄປເຕັງຊິຕີໂຕ ເຂົາເວົ້າເຕັງຕຸ້ຍນີ້ແຫຼະນີ້. ຜິດຕັບໂລດເວົ້າຕຸ້ຍນີ້. ເວົ້າສາລະວັນ ເປັນແນວໃດມາຢູ່ສະຫວັນນະເຂດ ເມື່ອຍບໍ່? ຂ້ອຍຢູ່ຢູ່ ເອີຍ ຫວ່າງຫັ້ນຄືເຫັນເປັນແນວໃດໃນຄລິບ ເບິ່ງຄືຊິວາງມວຍກັນບໍ່? ຢາກເມືອ ນັ້ນແຫຼະ ຢາກເມືອກໍບໍ່ພາລາວເມືອ ຄິດຮອດແມ່ແລ້ວເຮີ້ຍ. ຈຶ່ງເວົ້າແລ້ວ ໝໍແຕ່ນະ ໄປຕົວະເອົາລູກເພິ່ນມາຕະກີ້ ໄປຫຼອກ. ເຮົາບໍ່ໄດ້ຕົວະ ໃຊ້ມານຢາ. ແມ່ຮ້າງມະຫາສະເໜ່ ເພິ່ນເວົ້າຢູ່. ເອີ ຈຶ່ງເວົ້າຄວາມຈິງນີ້ ໂຕລັບບໍ່ໄດ້ນີ້ ໂຕຈະຕົວະຈັ່ງໃດຈຶ່ງຮູ້ເບິດແຫຼະ. ບໍ່ຕຽງ ແຕ່ເຮົາກໍພໍ ໃສ່ ບໍ່ຕຽງ ເລ່ຫຼ່ຽມ ເອົ້າ. ໂອ້ຍ ເຈົ້າຊິເວົ້າຫຍັງ? ບໍ່ເຄີຍມີໃຜເວົ້າບໍ່? ອັນນີ້ເຂົາບໍ່ກ້າເວົ້າ. ເຕັງນີ້ຊິເວົ້າເບິດໂລດ. ບໍ່ຕຽງໄດ້ໄປຄຸຍກັບແມ່ນ້ອງເພິ່ນບໍ່ໄດ້ ພີ່ນ້ອງ ໄດ້ໄປຄຸຍວ່າ ໂອ້ຍ ລະວ່າລູກຂ້ອຍຍັງມີນ້ອຍໜຶ່ງເນາະ ຍັງບໍ່ຈັກວ່າຫຼິ້ນສາວລະວ່າ ໝໍນີ້ໄປໄດ້ຫຼໍ່ເລີຍ. ບໍ່ຫອບພຸ້ນຫອບພີ້ເດີບັດນີ້ເດີ. ເຕັງບໍ່ໄດ້ຊື້ຫຍັງມາຝາກ ໄປຊື້ເອົາ ໄປ ໄປຊື້ແນວກິນເດີ ພາກັນໄປຊື້ແນວກິນມາສູ່ນ້ອງ. ເມື່ອຍບໍ່? ສະບາຍດີ FC ນີ້. ສະບາຍດີ. ຈະເມືອຫາແມ່ບໍ່? ອີກສອງສາມມື້ ເຕັງຊິລົງໃຕ້ເມືອບໍ່? ຊິພາເມືອ. ຈັ່ງວ່າ ຈັ່ງວ່າ. ເອົາແລ້ວ ມີແຕ່ແນວນັ້ນແລ້ວເດີ. ໂດຍ ໄດ້ເຮືອນເພິ່ນເຮັດເຮືອນເຮັດຊານໃຫ້ໃໝ່ ແລ້ວກໍຕັ້ງມຸກຕັ້ງໃຈເດ້. ໂດຍ. ບໍ່ມີໃຜຊິຕາມຊ່ອຍເຮົາຕະຫຼອດໄດ້ເດີ. ໂດຍ. ຕັ້ງມຸກຕັ້ງໃຈ ເພິ່ນເຮັດໃຫ້ແລ້ວກະໃຫ້ຢູ່ຈົບເຈືອແລ້ວ ຕັ້ງມຸກຕັ້ງໃຈແລ້ວ ສ້າງຄອບສ້າງຄົວກະເບິ່ງອັນນັ້ນຫັ້ນແຫຼະເດີ. ໂດຍ. ເພິ່ນຊື້ໃຫ້ບໍ່ໄດ້ງ່າຍເດ້ສ່ຳນີ້ນະ. ເພື່ອເຮົາຊິຫາເງິນໄດ້ນີ້ກໍ ໂອ້ ຄືໂຕຮູ້ແລ້ວ ຫາເງິນກໍເພື່ອຊິໄດ້ແສນໜຶ່ງສອງແສນ ແມ່ນງ່າຍໆ ຕັ້ງມຸກຕັ້ງໃຈຫັ້ນແຫຼະ ເບິ່ງແຍງເອົາ ບັດນີ້ເພິ່ນເຮັດໃຫ້ລະ. ເອົາເດີ ແນວມາກິນເດີ ກິນແລ້ວເຂົ້າແລງ. ຍັງເຂົ້າ ໄປຊື້ ຊື້ ໂອເຄ ໄປຊື້ປີ້ງຊື້ຫຍັງແຫຼະມາສູ່ກັນກິນເດີ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ Channel ຄືເກົ່າ. ມື້ນີ້ບ່າວຕຽງກະມາຢູ່ບ້ານດົງໝາກງຽວເນາະ ມາເຮືອນເອື້ອຍນາງ ມາພີ້ ມວຍມາພີ້ ຕາກ້ອງ ຕາກ້ອງໃໝ່ ກ້ອງໃໝ່. ຄົນໄປໃສກໍອວຍໄປນຳແມ່. ໂດຍ. ສະບາຍດີພີ່ນ້ອງນີ້ເນາະ. ຫ່າງຫາຍໄປດົນ ບໍ່ໄດ້ເຈີກັນ ເຮືອນເອື້ອຍນາງນີ້ກໍມາຕັ້ງແຕ່ຄາວຍັງເປັນປ່າເປັນດົງຢູ່ ມາບັດນີ້ກໍເປັນເຮືອນເປັນຊານເບິດແລ້ວເນາະ. ພໍດີບ່າວຕຽງມາຫຼິ້ນນຳເອື້ອຍນາງ ກໍເລີຍມາແລ້ວກະຊິເຂົ້າໄປຢ້ຽມຢາມຖາມຂ່າວທັງນ້ອງແຕ ນ້ອງຕຸກກໍມາຢູ່ພີ້ບໍ່? ແມ່ນ. ພີ່ນ້ອງ ບໍ່ໄດ້ມາກໍແຕ່ເຫິງ ຕັ້ງແຕ່ອີ່ລືຖືເຖົ້າຕະກີ້ກໍເຄຍໃຫ້ຈົບຮຽບຮ້ອຍແລ້ວ ກໍບໍ່ໄດ້ມາເລີຍ ບ່າວຕຽງກໍໄດ້ເຂົ້າມາຢ້ຽມນ້ອງເພິ່ນກ່ອນ ໄດ້ມາແລ້ວ. ໄປ ດຽວຊິວ່າຂີ້ຄຸຍແລ້ວ ບ່າວມາແລ້ວບໍ່ໄປຫາເລີຍວ່າ. ໄປ ໄປຢ້ຽມ ໄປຢ້ຽມ. ເຂົ້າກັນເດີ. ຮະ ປິ່ນໄປໃສ? ໄປ. ເຮີ້ຍ ເປັນຢູທູບເບີ ໃຜເຄີຍຖ່າຍຢູ່? ແຮະ ເປັນແນວໃດພີ່ນ້ອງເອີຍ? ໂອ້ ເປັນເຮືອນເປັນຊານເບິດແລ້ວເນາະ. ໄປທາງໃດ? ໄປທາງນີ້ບໍ? ເປັນອີກໝູ່ບ້ານໜຶ່ງເລີຍພີ່ນ້ອງນີ້ເນາະ. ປາໂທ້ ຍ້າຍມາຢູ່ພີ້ແລ້ວບໍ? ໂອ້ ມາຢູ່ແຕ່ເຫິງແຫຼະ. ປາໂທ້ ມາແຕ່ເຫິງແລ້ວບໍ? ບໍ່ໄດ້ເຂົ້າມາແຕ່ເຫິງແລ້ວ ເຮົາກໍສະບາຍດີເດີ. ໂອ້ຍ ໃຈເຢັນ ໃຈເຢັນ. 4 ປີແລ້ວ ບ້ານຢູ່ນີ້ຍາຍ. ບໍ່ຕຽງ ຂະນ້ອຍເຫັນຍ່າແຕ່ຫຶງ ບໍ່ໄດ້ເຫັນເລີຍ ປານນີ້ໂດຍ. ຈັກປີແລ້ວ ຈື່ຢູ່ບໍ່? ບໍ່ໄດ້ຈື່ ຂະນ້ອຍບໍ່ໄດ້ຈື່. ບໍ່ຈື່ຕິ? ໂດຍ. ຈະລືມເກົ່າແລ້ວບໍ່? ຮະ? ສະບາຍດີເດີ. ເຫັນຢູ່ບໍ່? ເຫັນຢູ່ຕິ? ເປັນໝູ່ບ້ານເບິດແລ້ວບັດນີ້ເນາະ. ອໍ ໂທ້ ຄັກໆໆໆ ພີ່ນ້ອງເອີຍ ກິນເຂົ້າແລງລະ? ຍັງ. ກຳລັງວ່າຊິໜຶ້ງເຂົ້າຍັງ. ພີ່ນ້ອງ ບໍ່ຕຽງ ແລງກັບໝາກອັນນັ້ນລະ ໝາກມ່ວງ ໄດ້ໝາກມ່ວງມາສີ່ຫ້າໝາກ. ບໍ່ໄດ້ຊື້ຫຍັງມາຝາກຊ້ຳ ເອົາໄປຊື້ເອົາເດີ. ໂດຍ. ປີ້ງມີຢູ່ບໍ່? ປີ້ງໄກ່ ປີ້ງກາໃນບ້ານ. ມີຢູ່ຍາຍ. ດີແລ້ວ ດີແລ້ວ ພີ່ນ້ອງເນາະ. ໂດຍ. ເທົ່າໃດຊື້ດິນນີ້? ອັນເພິ່ນບ່າວໂອລີຊື້ໃຫ້. ນັ້ນແຫຼະ ເທົ່າໃດວະ? ສາມຫ້າ. ສາມຫ້າ. ໂດຍ. 35,000. ໂດຍ. ແພງເນາະ. ໂດຍ. ເທົ່າໃດກໍ 10 ແມັດບໍ່? ຮອດບໍ່? 10 ຄູນ 20 ຍາຍ. 10 ຄູນ 20 ໂອເຄ ໂອເຄ. ໂດຍ. ຢູ່ດີມີແຮງຢູ່ແຕ່ວ່າ. ໂດຍ. ສະບາຍດີເດ້ນ້ອງກໍໄດ້. ຮະ? ສະບາຍດີອີຫຼ້ານ້ອຍ. ສະບາຍດີ. ໂອເຄ ໂອເຄ ເອົາ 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 ຍັງຊິປຸກຕູບບໍ່ນີ້? ບໍ່ໄດ້ມາແຕ່ເຫິງແລ້ວ ຈົນເປັນໝູ່ບ້ານໜຶ່ງເລີຍເນາະ. ໂອ້ໂທ້ ພຸ້ນ ເຮືອນໃຜຊັ້ນ? ເຮືອນສາວເທືອງ. ສະບາຍດີເດີ. ສະບາຍດີບໍ່ຕຽງ. ສະບາຍດີພໍ່ບ້ານ. ສະບາຍດີເດີ. ຢູ່ດີມີແຮງຢູ່ບໍ່? ໄປວາງນັ້ນລະ. ມັນກໍຊິຍົວໆຢູ່ແລ້ວບັດນີ້ເນາະ. ອ້ອມຂ້າງອ້ອມແອວແຫຼະ. ແມ່ນ. ວ່າຊິໜີມາຢູ່ງຽບໆຢູ່ ກໍຕາມມາຢູ່. ເປັນແນວໃດເຮີ້ຍ? ເປັນແນວໃດ? ລູກໃຜ? ລູກສາວຕຸກ. ອັນນີ້ບໍ່? ແມ່ນ. ໂອ້ຍ ອີຫຼ້າ ມາເບິ່ງດູຫັ້ນ. ໂທ້ ພີ່ນ້ອງເອີຍ ຮະ ຈະ ເອ ຈັກເດືອນລະ? 4 ເດືອນ. ຊື່ຫຍັງອັນນີ້ຮະ? ລຳໄຍ. ລຳໄຍ? ບໍ່ແມ່ນຊື່ ບ່າວບອດບໍ່ຕັ້ງໃຫ້. FC ເພິ່ນພຸ້ນແຫຼະຕັ້ງ. ລຳໄຍບໍ່? ແມ່ນ. ລຳໄຍ ໄຫທອງຄຳ. ໂອ້ຍ ຕັ້ງຊື່ຄົນດັງແທ້. FC ເພິ່ນເມັ້ນໃຫ້ ເຫັນວ່າກໍໄດ້ ພໍ່ມັນ. ລ້ຽງງ່າຍຢູ່ແຕ່ວ່າ ບໍ່ໄດ້ໄຫ້ບໍ່ໄດ້ຮ້ອງບໍ່? ບໍ່ໄດ້ມາແຕ່ເຫິງ ພີ່ນ້ອງເອີຍ ບໍ່ຕຽງກະຕັ້ງແຕ່ອະລືຖືເທົ້າຕະກີ້ພຸ້ນແຫຼະ. ລົງລອກລົງລອຍຮຽບຮ້ອຍເບິດແລ້ວບັດນີ້ເນາະ. ໂອ້ຍ ຄືເກົ່າ. ມາຢູ່ ສະຫຼຸບມາຢູ່ພີ້ ຢູ່ນຳກັນກັບນ້ອງກັບຫຍັງເລີຍ? ບໍ່ ນ້ອງຕຸກເພິ່ນຍັງວ່າຊິໄດ້ເມືອຫາຜົວເພິ່ນຢູ່ເດ້. ດຽວຊິໄປຖາມຢູ່ເຮືອນພຸ້ນແຫຼະ ໄປຖາມທີ່ໄປທີ່ມາເປັນແນວໃດ. ສະບາຍດີເດີຊ່ອງບ່າວບອດ. ໂດຍ ໂດຍ. ບໍ່ຊິກແຊັກກໍໄດ້ ຖ່າຍຄລິບກໍໄດ້. ຈັ່ງໄດ້ຕັ້ງໄວ້ເນາະ. ເອີຍ ລາງເທື່ອບໍ່ສະບາຍດີ FC ຊິວ່າຍິງແທ້ບໍ່ໄດ້ຫັ້ນ. ມາເຮືອນນະແມ່ ນ້ອງແປ. ເພິ່ນ ອັນນີ້ເຮືອນເຈົ້າບໍ່? ໂດຍ. ບໍ່ໄດ້ເຈີແຕ່ເຫິງ. ໄດ້ຜົວໃໝ່ແລ້ວ? ຍັງບໍ່ມີຢູ່? ຍັງ. ໂອ້ຍ ພີ່ນ້ອງເອີຍເນາະ. ບໍ່ເອົາມັນກໍຢ່າມັນສໍ້ເນາະ ຢູ່ກັບລູກກັບເຕົ້າ ວ່າຊັ້ນແຫຼະ. ບໍ່ກ້າເອົາໃຜມາເປັນພາລະນຳ. ໂອ້ ດີ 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 ເວົ້າຊື່ໆປາກນະ ແຕ່ວ່າໃຈນັ້ນຄິດອີກແບບໜຶ່ງ. ໃຈນັ້ນເອົາແລ້ວບໍ່ຈັກ. ເອົາແລ້ວ. ຢ່າເວົ້າ ຮູ້ຕັບຮູ້ໄຕເບິດແຫຼະ. ຮູ້ເບິດລະ. ຮູ້ຕອນໃດ? ຢ່າເວົ້າໄດ້ວ່າຮູ້ຕອນ ເປັນຫຍັງບໍ່ຮູ້ເນາະ ມາຈົນທາງຊິເປັນຮ່ອມແຫຼະ. ປູກງ່າຍໆ. ກ້ວຍ. ເບິ່ງມາກໍແຕ່ພໍ່ບ້ານຍັງບໍ່ໄດ້ປູກເຮືອນ ຍັງເປັນສວນມັນຢູ່. ຕອນນີ້ເຮືອນລາວຫຼັງໃຫຍ່ພຸ້ນນະ. ມີຄົບເບິດແຫຼະ. ເຮືອນຂ້ອຍຍັງຫຼັງນ້ອຍຢູ່. ກໍຄ່ອຍເຮັດຄ່ອຍຫາໄປຫັ້ນແຫຼະເຮີ້ຍເນາະ ກະສົມຫັ້ນແລ້ວ. ອັນນີ້ເຮືອນໃຜຊະນີ້ ຕົວນີ້? ເຮືອນ ເຮືອນພີ່ຊາຍນ້ອງແຕ່. ປາໂທ້ ຄົນຂີ້ຮ້າຍຄືໄດ້ເຮືອນງາມແທ້. ປາໂທ້ ພີ່ນ້ອງເອີຍເນາະ ຄັກແທ້ອັນນີ້. ງາມອີ່ຫຼີເນາະ ຜູ້ດຽວຢູ່ຜູ້ດຽວ ແຕ່ວ່າ ຢູ່ຜູ້ດຽວເລີຍ ໂສດ. ອໍ ມັນຊິໄດ້ເມຍໄດ້ເຮືອນງາມນີ້ແຫຼະ. ບໍ່ຕ້ອງເຄື່ອງເລີຍ. ຮະ ນີ້ບໍ່? ເອົາບໍ່ສຽງ? ຮະ? ເອົາບໍ່? ຫາວ່າເພິ່ນພ້ອມຢູ່. ລູກຈັກຄົນກໍ? ລູກຈັກຄົນກໍ? ຫ້າຄົນ. ໂອ້ຍ ຕາຍແລ້ວ ເກືອບເຄິ່ງໂລ. ມັນຊິບໍ່ໄຫວນຳລູກນີ້ແຫຼະ ລູກດົກກະດົກກະເດຍ. ໄຫວບໍ່? ໃສແຫຼະ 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 ຮະ? ໂອ້ ກໍພໍດີແລ້ວ ອັນນັ້ນກໍ ຫຼືວ່າອັນນັ້ນກໍໃຫ້ລູກຢູ່ ອັນນັ້ນກໍໂຕຢູ່ສອງເທົ່າໂຕ. ວ່າຄືຊິມີແວວຢູ່ແລ້ວ ເບິ່ງຊົງລະ. ຖ້າທາງນັ້ນຕົກລົງນະໄປໄດ້ເນາະ. ທາງນັ້ນຕົກລົງນະໄປໄດ້ບໍ່? ລໍແລ້ວໄດ້ ໂອ້ຍ ຄຸມື້ນີ້. ລໍບໍ່? ລໍບໍ່? ບໍ່ໄດ້ເຫັນແຕ່ເຫິງນະ. ຍ້າຍມາໂຕນີ້ເນາະ. ດິນນ້ອງແຕ ອັນນີ້ກໍຊື້ໃໝ່ຊະຫວາ? ເຫັນໃນຄລິບຊື້ໃໝ່ບໍ່? ດິນອັນໃດ? ມັນໝົດ ໂອ້ຍ ນີ້ ແມ່ນໆ ຊື້ໃໝ່. ເທົ່າໃດຫາເນາະ? ໂອ້ 55,000 ເນາະ. ໂອ້ ແພງກວ່າບ້ານກວ່າເມືອງເພິ່ນນະເນາະ. ມາທີຫຼັງດັງກວ່າດີແລ້ວນີ້. ຄັກໆໆໆ ອັນໂຕນີ້ເດ້ຊະ ໝົດເທົ່າໃດນີ້? 30,000. ຫ້າ ແຕ່ກ່ອນເນາະ ກໍເລີຍອັບຂຶ້ນມານີ້. ດິນອ້າຍເບິດແຕ່ວ່າ. ແມ່ນ. ພໍ່ບ້ານບໍ່ຕ້ອງຂາຍໃຫ້ໃຜແລ້ວ ພໍ່ບ້ານນີ້ແຫກຂາຍ ແຫກຂາຍແລ້ວນີ້ແຫຼະ. ຈັກເຮັດໃດ ໝູ່ມາຖາມເອົາເບິ່ງ. ບັດຊິໃຫ້ ບັດຊິແນະນຳໃຫ້ໄປຊື້ທາງອື່ນກໍບໍ່ມີຕິ. ບໍ່ມີ. ບ່ອນອື່ນມັນເຈັດແປດໝື່ນແສນ. ຍັງດີນະ ມີດິນຫຼາຍເນາະ ບ້ານກັນເນາະ. ຊັ້ນນະເວນ ພໍດີໄດ້ບໍລິການໄປຄຸ້ມຄອງເບິດແຖວ. ກໍດີໄດ໋ຫັ້ນນະ. ແຕ່ວ່າຊິໜວກຫູໜ້ອຍໜຶ່ງ ໃຫ້ເດັກນ້ອຍຫຼາຍຫັ້ນແຫຼະ ແຊວໆຢູ່ຫັ້ນແຫຼະ. ເຮືອນຂ້ອຍນີ້ແຫຼະຫຼາຍ. ເຮືອນຂ້ອຍນີ້ຊ້ຳ. ບໍ່ງຽບເຫງົາແລ້ວບາດນີ້ ໂອເຄແລ້ວ. ແມ່ພັນຫຼາຍ. ໂອເຄ ໄປ ດຽວມາຢ້ຽມພີ່ກ່ອນ. ເປັນແນວໃດລະພີ່ນ້ອງເອີຍ? ສະບາຍດີເດີ ບໍ່ແມ່ນເດີ. ສະບາຍດີ. ມີກ້ວຍມີອ້ອຍແລ້ວບໍ່ເຮີ້ຍບາດນີ້? ມີແລ້ວ. ປາໂທ້ ຄືມາໄກແທ້ມື້ນີ້ນະ. ຮະ? ຄືມາໄກແທ້ມື້ນີ້. ໄກຈັ່ງໄດ້ ບ້ານດົງໝາກງ້ຽວ ຊິວ່າໄກ. ຄືມາແບບແປກໆນະ ບໍ່ເຄີຍເຫັນມາຈັກເທື່ອເດ້ເນາະ. ພີ່ນ້ອງເອີຍ ສະບາຍດີເດີຫົວໜ້າເດີ. ພີ່ນ້ອງບໍ່ໄດ້ເຈີແຕ່ເຫິງດີດອກແລ້ວ ບໍ່ໄດ້ກໍໄດ້. ຊິມາເບິ່ງອັນ ດຽວຈັກໜ້ອຍຊິໄປຫຼິ້ນນຳ. ຮະ? ຂົນດິນນີ້ບໍ່ນີ້ນະ? ບໍ່ ກໍມາເບິ່ງແຫຼະ ອ້າຍຂົນ ອ້າຍບໍ່ຂົນແຫຼະ. ເມື່ອຍແຫຼະ ຂົນແຕ່ພີ້ໄປພຸ້ນ ເມື່ອຍແຕ່ພຸ້ນມາ ໃຫ້ມັນຈົບໄດ້ບາດນີ້. ສົງໄສມັກຢູ່ບ້ານດົງໝາກງ້ຽວ. ພີ່ນ້ອງເອີຍ ໂທ້ ປຸກໃໝ່ແລ້ວບໍ່ນີ້? ປາໂທ້ ຕັ້ງແຕ່ຊື້ດິນຊື້ດອນຍັງບໍ່ໄດ້ເຂົ້າມາເລີຍເນາະ. ພີ່ນ້ອງເອີຍ ມາພີ້ລະນາງ ຕາກ້ອງ ຕາກ້ອງຈຳເປັນ. ນ້ອງເມກຢູ່ບ້ານ ພີ່ນ້ອງເອີຍ. ອ້າວ ແມ່ລູກອ່ອນຄືເຮັດໜັກແທ້ນະ ຕຸກ. ເຮັດດີແທ້ບໍ່ ບໍ່ດີ. ເປັນແນວໃດ? ເຫັນ ມາພີ້ຕິ ມາພີ້ຕິ ຊິຖາມນີ້ ມາ. ເອົາຫຍັງ ມາ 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 ມາ. 350,000 ລອງບອກກັບ ມີຫຍັງ 300,000 ມີຫຍັງ 300,000 ນະ? ເອົາຫຍອກກັບພີ່ອ້າຍເວ້ນ. ມາພີ້ ມາພີ້ ມານັ່ງໃກ້ເຕັງພີ້. ບໍ່ຕ້ອງຢ້ານນະ ເຕັງບໍ່ຕີໂຕດອກ. ຢ້ານຫຍັງ ມີຄວາມຜິດບໍ່ຈັ່ງຢ້ານນີ້ເນາະ? ແມ່ນໆ. ຄົນເຮົາມັນຕ້ອງມີຄວາມຜິດໄດ້ຈັ່ງຢ້ານ ບໍ່? ຈະຕຸ້ຍໂພດເຮົາກໍເລີຍຢ້ານ. ອໍ ເວົ້າບໍ່ຕຸ້ຍໄວ້ເຕັງຊິຕີ ແຕ່ເຂົາເວົ້າເຕັງຕຸ້ຍນີ້ແຫຼະນີ້. ຜິດຕັບໂລດເວົ້າຕຸ້ຍນີ້. ອັນວ່າຍ້ອງວ່າຫຼໍ່ນີ້ ເອີ ຫຼໍ່ນີ້ຄືຢູ່ ຊິຈົ່ງຮອດເງິນໃຫ້ພຸ້ນນີ້ ກໍຫຼໍ່ຢູ່ ເວົ້າໃໝ່ແມ່ ກໍຫຼໍ່ຢູ່ ຫຼໍ່ຢູ່ ໂອ້ຍ ຢ່າແລ້ວ ແມ່ນຄຳ ແມ່ຕົງແມ່ນຄຳ ກໍຫຼໍ່ຢູ່ ບໍ່ໄດ້ຍິນເຫລອ? ບໍ່ ເອົາຄຳວ່າຢູ່ຕັດອອກຊະ ຫຼໍ່ ຫຼໍ່ແລ້ວ ຫຼໍ່ ຫຼໍ່ຫຼາຍ ແບບຫຼໍ່ແຮງຈັ່ງຊີ້ນະ ເອີ ຫຼໍ່ຢູ່ ມັນຄືແບບ ຫຼໍ່ຫຼາຍ ກໍແບບງັນໆແຫຼະ ເປັນຈັ່ງໃດຄືໄດ້ມາຢູ່ນຳກັນພີ້? ມາຫຼິ້ນ ມາຫຼິ້ນ ບ່າວຕຽງກໍບໍ່ໄດ້ມາເລີຍພີ່ນ້ອງເອີຍ ຕັ້ງແຕ່ຄາວຕະກີ້ພຸ້ນແຫຼະ ເຄຍໃຫ້ກັນຈົບຕົກແຕກ ແລ້ວກໍບໍ່ໄດ້ມາເນາະ ກໍເລີຍມາບັດນີ້ ກໍເລີຍມາຢ້ຽມມາຢາມເບິ່ງ ໄດ້ໂອກາດຂຶ້ນມາທາງນີ້ນະ ພີ່ນ້ອງເອີຍເນາະ ກໍເລີຍມາຢ້ຽມຢາມຖາມຂ່າວນ້ອງເພິ່ນ ສະຫຼຸບແລ້ວດິນດອນຕະພຸ້ນຂາຍແມ່ນບໍ່? ແມ່ນ ໄດ້ເທົ່າໃດ? ໄດ້ເທົ່າໃດເກາະ? ເຮົາລືມເລີຍເດ້ ໃຜ? ເທົ່າໃດເກາະ? ໃຜເປັນຄົນຫາເງິນ ມັນງົງເດ້ ບ່າວໂອ ໄດ້ເທົ່າໃດເນາະ? ໄດ້ຢູ່ແສນເທົ່າໃດ? ແສນຫ້າ ແສນຫ້າ ຕອນນັ້ນນະ ເບິດທັງເຮືອນທັງຫຍັງ ທັງເຮືອນທັງຫຍັງ ເພາະວ່າໃຫ້ທາງນາຍບ້ານ ບ້ານໂນນສັນເພິ່ນເປັນຜູ້ດຳເນີນການຂາຍເລີຍ ແລະທາງບ່າວລີເພິ່ນລະເປັນຜູ້ຖ້າຮັບເງິນຊື່ໆ ບໍ່ແມ່ນຜູ້ເດີນເລື່ອງເດີນຫຍັງ ກະອັນນັ້ນຢູ່ພີ່ນ້ອງ ແຕ່ວ່າເຮືອນຫັ້ນແຫຼະ ເອີ ກະເຮືອນກໍປະມານແສນເນາະ ແສນປາຍ ຕີແສນ ເພາະວ່າຊື້ດິນຕະກີ້ຕອນບ່າວຕຽງໄປຊື້ກໍ 40,000 ແຕ່ມັນກໍກວ້າງເດ້ 40,000 40 ຄູນ 40 ໄລ່ໜຶ່ງນະ ພີ່ນ້ອງເອີຍ ຫາຊື້ດຽວນີ້ບໍ່ໄດ້ແລ້ວ ແຕ່ກະຈ່າເພິ່ນ ເພິ່ນໄປບໍ່ວິດວັດໜອງມະແງວແລ້ວວະ ຕະກີ້ຢູ່ຫັ້ນ ມາປຸກໃຫ້ແມ່ ຢູ່ຫັ້ນ ພີ່ນ້ອງເອີຍ ແລ້ວກໍໄປໄດ້ຜົວຢູ່ພຸ້ນ ແລ້ວກໍໄປພຸ້ນ ໄປຢູ່ພຸ້ນ ແລ້ວກໍກັບມາຢູ່ພີ້ອີກ ໂອ້ຍ ພີ່ນ້ອງເອີຍ ກວ່າຊິສັນຈອນມາເຈີກັບຄອບຄົວອີກເນາະ ໂອ້ໂຫ ຄືຢູ່ໄດ້ແລ້ວ ບາດ ຊ່ຳວ່າຕັ້ງແຕ່ຈຸດເລີ່ມຕົ້ນບ່າວຕຽງເລີຍນີ້ ໂດຍ ໃນຄອບຄົວຂອງນ້ອງແຕນີ້ນະ ຕັ້ງແຕ່ອ້າຍ ຕັ້ງແຕ່ຄາວໄປຢູ່ພຸ້ນກັບພໍ່ບ້ານນີ້ແຫຼະ ອ້າຍເພັດນີ້ແຫຼະ ແນະນຳໄປຢູ່ກະຕູບ ອັນຢູ່ຮິມທາງພຸ້ນ ຈົກຕາຈະບອກ ຂໍໂທດ ຂໍໂທດ ຢູ່ຫັ້ນແຫຼະ ແລ້ວກະມາແລກໆກະເອື້ອຍນາງເດ້ ເອື້ອຍນາງມາກະຫາມກະຕູບນ້ອຍລາວມາຢູ່ນະ ໂອ້ ລາວຈົນຢ້ານນະ ມີແຕ່ປ່າອ້ອມເບິດນຳໝູ່ນີ້ ບໍ່ໄດ້ມີຫຍັງ ເອົາແລກໆ ພີ່ນ້ອງເອີຍ ຕັ້ງແຕ່ 5 ປີກ່ອນພຸ້ນແຫຼະ ກໍວັນນີ້ ໂຕບໍ່ຈື່ຊະບໍ່? ຍັງນ້ອຍ ໂຕຍັງຊ່ຳນີ້ ຍັງແກ້ເປີຍແລ່ນໄລ່ຕີຕັກກະແຕນຢູ່ແຖວນີ້ນະ ຄລິບກໍມີນີ້ ເບິ່ງແລ້ວຍັງບໍ່ໄດ້ລົບນີ້ ຊ່ອງເຕັງໄປໄລ່ເບິ່ງເດີ ອີຫຼ້າກໍຍັງເປັນແຄ່ ຫົວແດງຈິງໆຢູ່ ເກີບກໍບໍ່ໃສ່ ໃຜຈະຄິດວ່າໂຕຊິໄດ້ຮອດລູກຮອດເຕົ້າເນາະ ຕອນນັ້ນຖ່າຍແມ່ມັນເນາະ ບັດມາບັດນີ້ໄດ້ຖ່າຍແມ່ທັງ ຕັ້ງແຕ່ແມ່ພີ່ນ້ອງເອີຍ ແລ້ວກໍລູກ ແລ້ວກໍຫຼານອີກບັດນີ້ ໂອ້ ຈັ່ງໃດກໍເຫັນ ເຫຼນ ຢ່າວ່າຕິ ຈະຮອດເຫຼນ ພີ່ນ້ອງເອີຍ ຜູ້ບ່າວສາລະວັນ ເປັນແນວໃດມາຢູ່ສະຫວັນນະເຂດ ເມື່ອຍບໍ່? ບໍ່ຢູ່ ຮະ? ບໍ່ຢູ່ຢູ່ ບໍ່ຢູ່ຢູ່ ເອີຍ ຫວ່າງຫັ້ນຄືເຫັນເປັນແນວໃດໃນຄລິບ ເບິ່ງຄືຊິວາງມວຍກັນບໍ່? ຢາກເມືອ ນັ້ນແຫຼະ ຢາກເມືອກໍບໍ່ພາລາວເມືອ ຄິດຮອດແມ່ແລ້ວເຮີ້ຍ ຈຶ່ງເວົ້າແລ້ວ ໝໍແຕນະ ໄປຕົວະເອົາລູກເພິ່ນມາຕະກີ້ ໄປຫຼອກ ເຮົາບໍ່ໄດ້ຕົວະ ໃຊ້ມານຢາ ແມ່ຮ້າງມະຫາສະເໜ່ ເພິ່ນເວົ້າຢູ່ ເອີ ຈຶ່ງເວົ້າຄວາມຈິງນີ້ ໂຕຮັບບໍ່ໄດ້ນີ້ ໂຕຈະຕົວະຈັ່ງໃດຈຶ່ງຮູ້ເບິດແຫຼະ ບໍ່ຕຽງ ແຕ່ເຮົາກໍພໍ ໃສ່ ບໍ່ຕຽງ ເລ່ຫຼ່ຽມ ເອົ້າ ໂອ້ຍ ເຈົ້າຊິເວົ້າຫຍັງ ບໍ່ເຄີຍມີໃຜເວົ້າບໍ່? ອັນນີ້ເຂົາບໍ່ກ້າເວົ້າ ເຕັງນີ້ຊິເວົ້າເບິດໂລດ ບໍ່ຕຽງໄດ້ໄປຄຸຍກັບແມ່ນ້ອງເພິ່ນບໍ່ໄດ້ ພີ່ນ້ອງ ໄດ້ໄປຄຸຍວ່າ ໂອ້ຍ ລາວວ່າລູກຂ້ອຍຍັງນ້ອຍໜຶ່ງເນາະ ຍັງບໍ່ຈັກວ່າຫຼິ້ນສາວລາວວ່າ ໝໍນີ້ໄປໄດ້ຫຼໍ່ເລີຍ ຜົວນ້ອງແຕນີ້ບໍ່? ບໍ່ ເຂົາກໍມີຜູ້ສາວຢູ່ ເອີຍ ເຈົ້າ ເຂົາກໍມີຜູ້ສາວຢູ່ ມີກະຢ່າເນາະ ຕຽງເຈົ້າຢ່າເວົ້າ ແຕ່ຢ້ານ ພໍແລ້ວ ແຕ່ບໍ່ແພ້ໂຕ ບໍ່ແພ້ແມ່ຮ້າງ ພໍແລ້ວ ພໍແລ້ວ ເອົາ ດຽວມາຕໍ່ ບັດມາຊື້ດິນຢູ່ພີ້ເທົ່າໃດບັດນີ້? 70,000 70,000 ເຮັດເຮືອນນີ້ຜູ້ໃຫຍ່ເພິ່ນຊ່ອຍຕື່ມບໍ່? ຄວນກາບແບບງາມໆເລີຍເດ້ໂຕນະ ແຕ່ ຮູ້ຢູ່ແຕ່ວ່າ ມັນຕັ້ງແຕ່ອີປຸອີປຸ້ຍມາພີ່ນ້ອງ ມັນຄືເວົ້າງ່າຍ ຄືຍັງດີແຕ່ວ່າຜູ້ໃຫຍ່ເພິ່ນກໍແບບໃຈບຸນແຮງຫັ້ນນະ ຄຳຊິເວົ້າແລ້ວກໍໄດ້ ຄືເຮົານີ້ ຄຳບາງຄົນວ່າ ໂອ້ ຢ່າລະ ເວົ້າແບບງ່າຍກໍບໍ່ຊ່ອຍຕົວ ຢ່າລະ ເມື່ອຍຫັ້ນນະ ເມື່ອຍຕາມແຫຼະ ແຕ່ອັນນີ້ເພິ່ນໃຈບຸນແຮງເນາະ ຊິໄປໃນແມ່ນກໍມານີ້ກໍຊ່ອຍຕະຫຼອດຫັ້ນນະ ນຳຊ່ວຍເນາະ ພໍແລ້ວບັດນີ້ເດີ ພໍແລ້ວບັດນີ້ ພໍແລ້ວ ຢຸດແລ້ວ ຍຸຕິ ບໍ່ຕ້ອງໄປໃສແລ້ວ ບັດນີ້ກໍບໍ່ຕ້ອງຫອບພຸ້ນຫອບພີ້ ກໍຍອມແລ້ວ ຍອມແລ້ວ ບໍ່ໄຫວແລ້ວ ທາງນ້ອງໆມັນກໍນີ້ແຫຼະ ຊ່ອຍຕາມຊ່ອຍຢູ່ ແລ້ວທົ່ວບົວດີເບິດແລ້ວເນາະ ໂອເຄແລ້ວ ອັນນີ້ເຮືອນຄົວບໍ່? ຫ້ອງນອນ ຫ້ອງນອນ ເອົ້າ ເທິງໃຜນອນ? ນອນຄົນດຽວເນາະ ຕຸກນອນເທິງ ລູກເພິ່ນກໍນອນນຳເຮົາເດ້ ອໍ ແຕ່ບໍ່ຕຽງໄດ້ມືກ້ອງງາມແທ້ເດ້ ນັ້ນ ໄປເກັບມາໄດ້ໃສ? ໄປເກັບມາໄດ້ ຍິ້ມບໍ່ຮຸບເລີຍ ເອົາມາໄດ້ໃສ? ທາງຫຼັງຫັ້ນນາງງາມເດ້ຫັ້ນ ແມ່ນບໍ່? ຄວາມຝັນນີ້ເປັນນາງງາມ ເຮັດໄປທົ່ວແທ້ ບໍ່ຕຽງນີ້ໄປເອົານາງງາມມາເປັນມືກ້ອງ ເກັບໄວ້ນຳໝູ່ນີ້ແຫຼະຫັ້ນແຫຼະ ເຮືອນຫັ້ນເດ້ ນາງງາມຄົນນັ້ນເຂົາເປັນຄົນຖືກະເປົາ ບໍ່ ເປັນຄົນແບບແຕ່ງໜ້າຊະ ໂອເຄເດີ ບໍ່ຕຽງເດີ ໂອເຄເດີ ຢູ່ດີມີແຮງ ໂດຍ ບັດອັນໂຕຢູ່ຈັ່ງໃດຊະ ໂຕຢູ່ເຮືອນໃຜ? ເຮືອນຍ່າ ນ້ອງປຸກກ່ອນ ດຽວກັບກໍໄດ້ເດີ ໂອເຄ ກັບເມືອແລ້ວ ໂດຍ ສະບາຍດີ ໂດຍ ຢູ່ດີມີແຮງ ໂອ້ຍ ພາກັນລ້າງເມືອປະກັນແລ້ວບາດນີ້ ມີແຕ່ວ່າໃຫ້ອ້າຍຄຸຍເລີຍເດີ ບາດນີ້ເດີ ໂອເຄ ໂດຍ ກໍບໍ່ມີຫຍັງດອກ ມາຢ້ຽມຢາມນ້ອງເພິ່ນຊື່ແຫຼະ ຜູ້ນີ້ຈັກເສັ້ນເດ້ ເຈົ້າມານະ ຢ້ານບໍ່? ຢ້ານເລີຍວ່າ ເພິ່ນມີແນວຜິດເນາະ ເພິ່ນມີຄວາມຜິດ ເພິ່ນມີແນວຜິດ ເພິ່ນມີແນວຜິດ ຈົນມືໄປຊິແລ້ວ ໂອ້ຍ ຢ້ານຫຍັງວ່າປັນເຕັງຄືຕີໂຕ ເພິ່ນມີແນວຜິດເດ້ ໄປສ້າງວີລະກຳຫຍັງໄວ້ບໍ່? ຢ້ານເຕັງ ເມື່ອຍແລ້ວ ຕາກ້ອງຈົນເມື່ອຍແລ້ວ ໂອເຄແລ້ວ ຊັ້ນບໍ່ມີຫຍັງ ເຕັງກະມາຢ້ຽມຢາມຖາມຂ່າວຊື່ດອກ ກໍບໍ່ໄດ້ມາແຕ່ເຫິງແຕ່ເຢິງແລ້ວເນາະ ກະມາຢ້ຽມມາຢາມພີ່ນ້ອງເອີຍ ພາກັນກິນເຂົ້າແລງແລ້ວບໍ່? ຍັງ ກະມີແຕ່ຕໍ່ໄປກະໃຫ້ຫັ້ນແຫຼະ ອົດທົນເອົາແຫຼະບັດນີ້ ປີ້ນໄປປີ້ນມານັ້ນ ນັ້ນເດ້ ຜູ້ໃຫຍ່ເພິ່ນກໍເມື່ອຍແລ້ວ ພີ່ນ້ອງເອີຍ ມາຢູ່ຈັກມື້ແລ້ວ? ຕຸກບໍ່? ຫົກມື້ ແມ່ນ ຫົກມື້ນະ ແມ່ນຜິດກັນກັບຜົວບໍ່? ເຖິງຈະທຸກ ບໍ່ ແຕ່ວ່າແນວນີ້ ແຕ່ງນະ ເພິ່ນວ່ານັດກັນນະວ່າເດືອນ 4 4 ວິດແລ້ວ ກໍເພິ່ນກໍບໍ່ມາບອກວ່ານັດກັນເດືອນ 6 ບັດນີ້ ເດືອນ 6 ກໍວິດແລ້ວ ໃຫ້ທາງນີ້ນະໄປ ເວົ້າງ່າຍ ໃຫ້ທາງນີ້ນະໄປແລ່ນ ເດືອນ 6 ກໍວິດບັດນີ້ ກໍເລີຍເວົ້າກັນ ຄັນແມ່ນວ່າ ອັນນັ້ນກໍຊິເອົານ້ອງກັບຫຼານນະເມືອຫຼິ້ນ ແລ້ວກໍໃຫ້ຜູ້ໃຫຍ່ທາງນັ້ນມາເວົ້າກັນ ຈະໃຫ້ຜູ້ນີ້ນະເມືອຢູ່ນຳຜົວຫັ້ນນະ ເພາະວ່າມັນນັດກັນກະສອງເທື່ອ ມັນກະ ເລີຍມື້ແຕ່ງ ແມ່ນ ອໍ ເລີຍເບິດສອງ ເມຍບໍ່ໄດ້ແຕ່ງຄົນນີ້ ຢ່າຄິດຫຼາຍເອີຍ ເຂົາຍັງຊິແຕ່ງຢູ່ດອກ ນອນໄຫນເມື່ອຄືນ ເມື່ອຄືນ ເວີຍ ເມື່ອຄືນນີ້ບໍ່ເຊື່ອຖາມໄປອີກ ເມຍບໍ່ໄດ້ແຕ່ງນີ້ ນັ້ນລະ ໂອ້ຍ ນັ້ນລະເນາະ ແມ່ນຫຍັງເອື້ອຍໂຕກໍທັນໄດ້ແຕ່ງນີ້ ກໍທັນໄດ້ແຕ່ງຄືກັນ ເຍີຍ ເຍີຍ ຢູ່ນຳກັນກໍຍັງບໍ່ໄຄເດ້ ເອີຍ ພີ່ນ້ອງເອີຍ ຄືວ່າທ້ອງອີກບໍ່ ເບິ່ງໃນຄລິບ ຫຼືວ່າແນວໃດ ຫຼືວ່າເຮັດຫຍອກຊື່ ຫຼືແນວໃດ ໂອ້ຍ ຕາຍແລ້ວ ລໍໃຫ້ເອື້ອຍໂຕໄດ້ລູກ ແລ້ວກໍອຸ້ມເຂົ້າພັກຜ່ອນນຳກັນເລີຍກໍໄດ້ ເປັນຫຍັງ ເຂົ້າພ້ອມກັນເລີຍ ມັນຈັ່ງໄດ້ເງິນຜູກແຂນຫຼາຍເດ້ ຜູກແຂນແມ່ ຜູກແຂນລູກອີກ ຜີຈັກເອົາ ເອີຍ ຜູກຄໍແຕ່ວ່າໂຕນະ ໂອເຄ ໂອເຄ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍດອກ ມາຢ້ຽມເບິ່ງລູກຫຼານ ລູກຫຼານ ບໍ່ຫອບພຸ້ນຫອບພີ້ເດີ ບັດນີ້ເດີ ເຕັງບໍ່ໄດ້ຊື້ຫຍັງມາຝາກ ໄປຊື້ເອົາ ໄປ ໄປຊື້ແນວກິນເດີ ພາກັນໄປຊື້ແນວກິນມາສູ່ນ້ອງ ຄຽດລະ ເອົ້າ ຄຽດລົດລະ ຄຽດລະ ຢ່າໄດ໋ ຖາມືອອກລະຫັນໄດ໋ ເຕັງໃຫ້ໂຕຜູ້ລະ 50 ກິນນຳກັນ ໂອເຄແລ້ວ ພີ່ນ້ອງເນາະ ມາໃຊ້ເວນໃຊ້ກຳ ຜູ້ບ່າວສາລະວັນ ຮະ 200,000 ແລ້ວ ແມ່ນຫຍັງ 200,000 ຄ່າຈ້າງ ກໍແລ້ວແຕ່ ກູຄຸຍກັບອ້າຍໂຕເອງເນາະ ໄປເດີ ລະບ່າວເມືອກ່ອນເດີ ແຕ່ເດີ ຄ່ຳ ເມືອໄວແຫຼະ ຈະໃຫ້ເຕັງຢູ່ເຮັດຫຍັງນະ ຢູ່ກໍມີແຕ່ວຽກເຮັດນີ້ ເຕັງບໍ່ຢູ່ເດ້ ເຕັງຢ້ານໄດ້ຂົນດິນຊ່ອຍ ອ້າວ ບໍ່ຂົນກໍຢ່າດອກ ພີ່ນ້ອງເນາະ ເມື່ອຍບໍ່? ສະບາຍດີ FC ນີ້. ສະບາຍດີ. ຈະເມືອຫາແມ່ບໍ່? ອີກສອງສາມມື້ຈັ່ງຊິລົງໃຕ້ເມືອບໍ່? ຊິພາເມືອ. ຈັ່ງວ່າ ຈັ່ງວ່າ ຊິຜິດກັບໝໍເຕອີກ. ກໍເມືອ ເຮີ້ຍ ເກັບເງິນເກັບຄຳແລ້ວກໍພາຜົວເມືອ. ເມືອຢ້ຽມເມືອຢາມ ບໍ່ຕິໄດ໋ ຄິດຮອດແມ່ບໍ່? ເຕັງໄປຢູ່ໄກຄືກັນ ເຕັງກໍຄິດຮອດແມ່ເຕັງຄືກັນ. ຈັກແມ່ນຫຍັງແລ້ວເນາະ. ມາ ແມ່ນຫຍັງ ຕາມມາ ຕາມມາ. ໂທ້ ພີ່ນ້ອງເອີຍເນາະ. ຫຼັງນີ້ຊິງາມກວ່າໝູ່ເນາະ. ຄັກໆໆ. ຫົວຊິງາມຍັງ. ສະບາຍດີເດີເອື້ອຍ. ສະບາຍດີ. ອ້າຍຄົນງາມ ອ້າຍຄົນງາມ ເອື້ອຍຄົນງາມ ອ້າຍຄົນຫຼໍ່. ເວົ້າໄປແລ້ວບາດນີ້ ອ້າຍຄົນງາມວ່າຊັ້ນ. ບຸກເບີກໄດ໋ພີ່ນ້ອງເອີຍ. ບໍ່ໄດ້ເຫັນແຕ່ເຫິງ. ຕັ້ງແຕ່ບຸກເບີກແຕ່ກີ້ພຸ້ນເນາະ. ລົມອີຫຍັງຫອບມາບັດນີ້? ຮະ? ລົມອີຫຍັງຫອບມາຮອດພີ້? ກະພໍດີເອົາກ່ອງມາໃຫ້ນ້ອງໄອເດຍ FC ຝາກກ່ອງມາໃຫ້ນ້ອງໄອເດຍ ກໍເລີຍມາເຈີນ້ອງເພິ່ນຂີ່ລົດຈັກຜ່ານໄປ ກໍເລີຍວ່າເພິ່ນໃຫ້ມາເອົາແນວກິນ ເພິ່ນໄດ້ແນວກິນໃຫ້ຢູ່ເຮືອນ ກໍເລີຍມາ ແລ້ວກໍມາຢ້ຽມຢາມເລີຍ. ເພິ່ນມີແນວກິນມາຝາກ. ໂດຍ ໜໍ່ໄມ້ໜໍ່ຕອກຫັ້ນແຫຼະ. ຄືອ້ວນຂຶ້ນແທ້ຄູ່ມື້. ອ້ວນແລ້ວເນາະ ໃຜຊິຄືເຈົ້ານະ. ເຮັດງານໜັກບໍ່ ຄືຍັງຄືເກົ່າຢູ່. ຢາກໄດ້ຫຸ່ນແບບນີ້ຢູ່ບໍ່? ຢາກໄດ້ໄດ້ບໍ່ ຕາມຊື່. ບໍ່. ເຮົາລະຢາກຈ່ອຍເຮົານະ. ບ່າວຕຽງຢາກໄດ້ຫຸ່ນແບບບ່າວລາວ ບ່າວລາວຢາກໄດ້ຫຸ່ນແບບນີ້ເດ້ດຽວນີ້ນະ. ແມ່ນບໍ່? ເປັນຫຍັງຈຶ່ງຢາກໄດ້? ເອົາແບບ ຢາກອ້ວນ ຢາກອ້ວນຫັ້ນນະ. ມັນຍາກເດ້. ຢາກອ້ວນແຕ່ບໍ່ອ້ວນ. ມັນເມື່ອຍງ່າຍເດ້ ມັນຄົນອ້ວນນະ. ຄົນຈ່ອຍກໍຄືກັນ. ກໍຊື້ມັນມາໃຫ້ລາວກິນແດ່ ແນວນັ້ນບຳລຸງຫັ້ນ. ເອົາອັນນີ້ຢາຕຸ້ຍເດ້ ເຂົາໂຄສະນາຢູ່. ບໍ່ ມັນໄດ້ຜົນອີ່ຫຼີບໍ່? ມັນມີຜົນຂ້າງຄຽງເດ້. ຮະ? ມັນມີຜົນຂ້າງຄຽງເດ້. ມັນຕ້ອງມີຜົນຂ້າງຄຽງເດ້ ມັນຈັ່ງເອົາປົວເປະ. ຖ້າບໍ່ມີມັນບໍ່ຕຸ້ຍ. ມັນກໍຕ້ອງມີໄຂໝອກໄຂມັນນັ້ນເດ້. ຜົນດີໃຄຢູ່ເນາະ. ບໍ່ມີດອກ ແຕ່ວ່າເຮົາກໍເບິ່ງ ມັນບໍ່ແມ່ນຢາຫັ້ນນະ ເອົາໂຕທີ່ເປັນ ມັນເປັນວິຕາມິນຊື່ໆນະ. ເຮົາຕ້ອງໄດ້ເພີ່ມແຫຼະ. ລົມພັດກໍ ແຕ່ວ່າອ້າຍເພິ່ນຢາກໄດ້ໃດ໋. ບໍ່ ຢາກໄດ້ແບບນັ້ນໃດ໋. ອ້ວນນະ ຢາກຈ່ອຍ ຄົນຈ່ອຍ ຈ່ອຍໂພດເນາະ. ບໍ່ ມັນຮູ້ສຶກວ່າກໍບໍ່ໄດ້ຢາກຈ່ອຍແຮງ ແຕ່ວ່າຢາກເອົາຫຼຸດນີ້ ມັນແບບ ມັນຄ່ອງກວ່າເກົ່ານະ. ແມ່ນ ຊ່ຳເມື່ອກ່ອນຫັ້ນຊະ. ອັນນີ້ມັນຮູ້ສຶກວ່າແບບໃສ່ສົ້ງກໍຄັບໆ ມັນຍັງຄືຢາກຍາກແຫຼະ. ມາຜູ້ດຽວບໍ່? ໂດຍ ຕາກ້ອງເພິ່ນຢູ່ບ້ານ ກໍເລີຍທັນໄດ້ໄປຮັບຢູ່ ພີ່ນ້ອງເອີຍ. ປ້າດ ເຈົ້າບໍ່ຮັບຜິດຊອບ? ກະວ່າຊັ້ນແຫຼະ. ຄັກເນາະ ພີ່ນ້ອງເອີຍ. ໂອ້ ຜູ້ໃຫຍ່ເພິ່ນບໍ່ອອກແບບ ຫຼືວ່າເຮົາຕັ້ງໃຈເຮັດໃຫ້? ໂອ້ ຄັກເລີຍ ພີ່ນ້ອງເອີຍ ເຮືອນສອງຊັ້ນ. ອັນນັ້ນເຮືອນໃຜເກາະ? ເຮືອນຍາຍແກ້ວ. ພີ່ນ້ອງເນາະ ຜູ້ໃຫຍ່ເພິ່ນອອກແບບ ແຕ່ວ່າອອກແບບເສົາຊື່ໆດອກ. ແຕ່ວ່າແບບເຮືອນນີ້ເພິ່ນໃຫ້ເຮັດຄືຖຽງນາບ່າວລາວ. ເຮັດຖຽງນານີ້ແຫຼະ ເຮັດໃຫ້ນ້ອງ. ບໍ່ໄດ້ມາແຕ່ເຫິງ ພີ່ນ້ອງ. ໃຫ້ນ້ອງແຕ່. ເຫັນແຕ່ໃນຄລິບ ຈົນໄດ້ເຮືອນໄດ້ຊານແລ້ວ ຊິໄດ້ເມຍແລ້ວບາດ. ແມ່ນ. ໄດ້ເຮືອນງາມ ກຳລັງຫາໃຫ້ຢູ່. ຮະ? ເປີດເພຈໃຫ້ເຮົາໄດ້ລະ. ເປີດໂລດ. ໂອ້ ບໍລິການດີແທ້ວ່າຕາກ້ອງ. ໄປແຕ່ເໜືອຊອດໃຕ້ ແຕ່ໃຕ້ຊອດເໜືອ. ໂດຍ. ເຈີບ່າວຕຽງອີກຢູ່ດົງໝາກແງວ. ກໍບໍ່ໄດ້ສູ້ເຈີກັນອີ່ຫຼີເນາະ. ເພາະວ່າບ່າວຕຽງກໍບໍ່ໄດ້ຢູ່ນະພີ່ນ້ອງ. FC ອາດຈະບໍ່ເຫັນຄລິບເຮົາຢູ່ແຖວໃກ້ ກໍມີແຕ່ໄປໄກຫັ້ນແຫຼະ ກໍບໍ່ໄດ້ຢູ່. ແມ່ນ. ພີ່ນ້ອງເອີຍ ລາງເທື່ອກໍມາເດັກໆນ້ອຍໆ ມື້ສອງມື້ນີ້ກໍໄປຫັ້ນນະ. ນີ້ຍັງຊິໄດ້ໄປອີກ ໄປຫັ້ນແຫຼະ ຕອນມື້ກໍລົງໃຕ້ອີກ. ແຕ່ຈັ່ງວ່າປະນ້ອງເມກໄວ້ຢູ່ພຸ້ນແຫຼະ ຢູ່ໃຕ້ພຸ້ນ ກຳລັງຈະລົງໄປຮັບມາຢູ່. ເປັນແນວໃດ ຄືວ່າຊິໄປຢູ່ໃຕ້ບໍ່ ຫຼືວ່າຈັ່ງໃດ ດຽວນີ້ຄືເຫັນວ່າໄປຊື້ສວນກາຟົງກາເຟຢູ່. ບໍ່ ກະຊື້ປູກໄວ້. ອໍ ຢ້ານວ່າວາງແຜນຊິລົງໄປເປັນບ່າວລາວໃຕ້ແນວນີ້ນະ. ບໍ່ ຊື້ປູກໄວ້ ລາງເທື່ອແບບເຮົາໄປຫຍັງກໍພໍໄດ້ໄປຈອບໄປຫຍັງນີ້ຊີ້ນະ. ແຕ່ວ່າຊິໂຍກຍ້າຍ ບໍ່ເປັນບ່າວສະຫວັນແລ້ວ ຊິໄປເປັນບ່າວຈຳປາສັກ. ໄປແລ້ວ ຄອບຄົວຢູ່ພີ້ເຮີ້ຍ. ກໍຊື້ໄວ້ແບບພໍດີ ເພາະອັນນ່າ ມັນຄ້າຍໆວ່າເຮືອນອັນນ້ອງເມກນະຢູ່ຊີ້ ຕາກ້ອງເຮົານະ ແລະເພິ່ນເຈົ້າຂາຍໃກ້ໆຫັ້ນ ແລ້ວພໍ່ແມ່ນ້ອງເມກກໍບອກວ່າ ບໍ່ເອົາໄວ້ບໍ່ນະ ແບບດິນແບບເຈົ້າຂອງເພິ່ນນະໄປຢູ່ວຽງ ຍ້າຍ ອົບພະຍົບໄປຢູ່ວຽງເບິດ ຍ້າຍຢູ່ຄອບຄົວໄປຢູ່ວຽງແຫຼະ. ກໍເລີຍ ເຮົາກໍເລີຍຊື້ໄວ້ ກໍໄດ້ປູກກາເຟໄວ້ລອງເບິ່ງ ເຫັນໝູ່ເກັບ ປູກໄວ້ຮຽບຮ້ອຍເນາະ. ປູກແລ້ວ ຈະໄປຈອບໄປຢ້ຽມເບິ່ງຫັ້ນແຫຼະ ພໍໄດ້ເກັບນຳໝູ່ວ່າ. ມີຄົນດູແລໃຫ້ຮຽບຮ້ອຍ. ແມ່ນ ກໍໃຫ້ຄົນຮູ້ຈັກແຫຼະ ໃຫ້ເພິ່ນເຝົ້າໃຫ້ ກໍໃຫ້ເພິ່ນກິນນ້ຳກິນໃນເລັກໆນ້ອຍໆຫັ້ນແຫຼະ ທາງເພິ່ນບໍ່ມີແນວເຮັດນະ ຕອນນອນເຝົ້າຫັ້ນເລີຍ. ກໍດີແລ້ວເພິ່ນເອົາສ່ຳນັ້ນເນາະ. ໂດຍ ກິນນ້ຳກິນໃນຊື່ໆ. ກໍທັງນ້ຳທັງຕອນຫັ້ນແຫຼະ. ທັງນ້ຳທັງຕອນ. ກິນແຕ່ນ້ຳມັນກໍບໍ່ໄດ້ເດ້. ທີ່ວ່າແລ້ວເຈົ້າຊິກິນແຕ່ນ້ຳແຕ່ໃນເນາະ. ອັນນີ້ຄົບຈົບເລີຍບໍ່? ກະຖາມວ່າຄົບຈົບບໍ່? ຍັງໄດ໋. ຍັງຂາດຢູ່ເນາະ. ກໍດີແລ້ວ. ຍັງເຫຼືອຢູ່ຫຼັງຄາລະ ຍັງມຸງ ເຫຼືອແຕ່ແນວມຸງກັບເທພື້ນນັ້ນແຫຼະ. ດີແລ້ວພີ່ນ້ອງ ໂອ້ຍ ບໍ່ງ່າຍແຫຼະ ເຮັດໄດ້ເຮືອນໄດ້ຊານຊ່ຳນີ້. ບໍ່ງ່າຍແຫຼະ ເພາະວ່າ ຊື້ທີ່ພ້ອມຫວາ? ແມ່ນ ຊື້ທີ່ ເທົ່າໃດ? 55,000 ນີ້. ອໍ 10 ຄູນ 20 ນີ້ 55,000 ບໍ່ຕຽງວ່າແພງບໍ່? ແພງ 55,000. ເວົ້າຕາມຊື່ເລີຍ ແພງຊະ. 10 ຄູນ 20 ຫັ້ນ. ເພາະວ່າແຕ່ກ່ອນມັນກະເນາະ ຕອນຊື້ໃໝ່ໆກະໄດ້ວ່າລະ ຕະກີ້ຄື ແມ່ນ ເວົ້າຊັ້ນ ອີງຕາມຍຸກຕາມສະໄໝມັນເນາະ ມັນກະຄື ຕາມເສດຖະກິດຫັ້ນແຫຼະ. ຄາວບໍ່ຕຽງຊື້ໃຫ້ເອື້ອຍນາງທີ່ 25,000 ຕອນໜຶ່ງ. ແຕ່ວ່າມັນກໍຄືວ່າຫັ້ນແຫຼະ. ຫຼາຍປີແລ້ວເນາະ. ໂອ້ຍ 4-5 ປີແລ້ວ. ແມ່ນ. ແຕ່ຊິເວົ້າມັນຄືເກົ່າມັນກໍບໍ່ໄດ້ເນາະ ນ້ຳມັນກໍຍັງຂຶ້ນເນາະ. ແມ່ນໆ. ປະຕິເພິ່ນ ຍັງເຫຼືອອີກຢູ່ເດ້ເນາະ ດິນລາວເພິ່ນບອກ. ແມ່ນເບິດ ແມ່ນເບິດ. ເພິ່ນກໍວ່າ ຄືວ່າເພິ່ນຢາກຂາຍຢູ່ໄດ໋ ເພິ່ນຊິຂາຍເປັນລັອກເປັນລັອກ. ວ່າຊິແບ່ງຂາຍແບບດິນຈັດສັນເລີຍນະພີ່ນ້ອງ. ແມ່ນ. ຄັກໆໆ ໃຊ້ເຈົ້າຂອງເຮືອນນະ. ໂອ້ໂທ້ ພີ່ນ້ອງເອີຍ. ເຈົ້າຂອງເຮືອນຕັກນ້ຳ. ດຸໝັ່ນຂະໜາດ ຊິເຮັດແນວໃດກໍອ້າຍ? ອັນນີ້ບໍ່? ຊິເຈາະນ້ຳບໍ່ ຫຼືວ່າແນວໃດ? ບໍ່ ຕັກນ້ຳມາໄວ້ໃຊ້. ໜຶ້ງເຂົ້າໜຶ້ງນ້ຳລ້າງຖ້ວຍນີ້ນະ. ສ່ວນນ້ຳອາບໃຫ້ນ້ອງເພິ່ນໄປອາບນຳນ້ອງກ່ອນ ນ້ອງແຕ່ກ່ອນ. ບໍ່ໄດ້ວ່າເຈາະນ້ຳດອກ. ຜູ້ໃຫຍ່ເພິ່ນວ່າເອົາເຮືອນໃຫ້ແລ້ວກ່ອນ ນ້ຳມາໄວ້ທີຫຼັງ ເພາະວ່ານ້ຳ ໂດຍ ມີໃຊ້ຢູ່ເດ້ ໃຊ້ນຳນ້ອງໄປກ່ອນ. ໝ່ອງນັ້ນມີຄົບເບິດແລ້ວເນາະ. ແມ່ນ. ໂອ້ ກໍສາທຸບຸນຄຸນໄດ໋ພີ່ນ້ອງເອີຍເນາະ ເພາະວ່າຜູ້ໃຫຍ່ເພິ່ນນີ້ກໍຊ່ອຍດີເນາະ. ແມ່ນ. ເນາະ. ວາສະໜານ້ອງເຂົາຫັ້ນແຫຼະ. ເວົ້າຕາມຊື່ ຄືວ່າເຮົາບາງເທື່ອກໍຈົນເມື່ອຍຫັ້ນນະ ຜູ້ຕາມມານີ້ ເພິ່ນກໍຍັງແບບ ຍັງໃຈດີໃຈກວ້າງທີ່ຊ່ອຍຫັ້ນນະ. ເວົ້າຕາມຊື່ ຖືວ່າໃຈບຸນສຸນທານອີ່ຫຼີເນາະ. ຖ້າວ່າໃຈບໍ່ດີແຮງນີ້ບໍ່ຍາກໃດ໋. ແມ່ນຫັ້ນແຫຼະ ເນາະ. ເພິ່ນກໍໄປໂລດແຫຼະ. ຄືເຮົາເຮັດຜິດໃຈໄປຫຍັງໜ້ອຍໜຶ່ງກໍຢາກໄປແລ້ວ. ເວົ້າຄືຜູ້ໃຫຍ່ບາງຄົນເພິ່ນກໍວ່າຕັດຫາງປ່ອຍວັດນັ້ນແຫຼະ. ເວົ້າໄປຊັ້ນນະ. ແຕ່ວ່າອັນນີ້ເພິ່ນກໍຍັງຍື່ນມືມາຊ່ອຍ ກໍຖືວ່າໂອເຄຢູ່ ກໍດີແລ້ວ. ກໍບຸນນ້ອງເພິ່ນຫັ້ນແຫຼະ. ມີແຕ່ກຳຊັບແດ່ແຫຼະ ເຈົ້າກະເປັນຈັ່ງໃດ ເຈົ້າຜູ້ກຳກັບ ກຳຢູ່ ກໍບອກກຳຊັບເຂົາ ກຳຢູ່. ກຳຢູ່ ກຳ ຢູ່. ເຮັດໂດໂລເດເລໄດ໋ ວ່າຊັ້ນແຫຼະ. ຢ້ານອີ່ຕົນຜູ້ໃຫຍ່ເພິ່ນນັ້ນແຫຼະ ຊ່ອຍຕາມຊ່ອຍຢູ່. ບອກໄດ້ແຕ່ບອກ ສ່ຳບອກຫັ້ນແຫຼະພີ່ນ້ອງເອີຍ. ວ່າພຽງກັນເນາະ ເຮົາຊິໄປບອກເກີນໜ້າທີ່ກໍບໍ່ໄດ້. ແມ່ນ. ແຕ່ວ່າເຂົາຊິຖອນງອກເອົາເດ້ພີ່ນ້ອງ ຖອນງອກຫງາຍຫຼັງເລີຍເດ້. ແລະ ບໍ່ຕຽງກໍໄດ້ຈົນເມື່ອຍແລ້ວພີ່ນ້ອງເອີຍ ກໍໄດ້ເຫັນຫຼາຍຜູ້ຫຼາຍຄົນມາກຳກັບ ກໍດີລະວ່າໃຫ້ເພິ່ນຊ່ອຍ ເພາະວ່າຕາມມາຕັ້ງແຕ່ຄາວພໍ່ຄາວແມ່ຕະກີ້ພຸ້ນ ຈົນວ່ານັ້ນກໍເລີຍວ່າ ຫຼາຍປີແລ້ວເນາະ. 4-5 ປີແລ້ວ. ແມ່ນ ຕັ້ງແຕ່ຄາວ ຕັ້ງແຕ່ໝໍຕຸກກໍຍັງນ້ອຍໆ ຍັງແກ້ເປີຍແລ່ນຢູ່ ຕອນນີ້ຈົນໄດ້ລູກແລ້ວພີ່ນ້ອງເອີຍ ຫຼາຍເຕີບແລ້ວ. ນັ້ນແຫຼະ ກໍເລີຍແບບ ກໍນັ້ນແຫຼະ ກໍຂອບມົກຂອບໃຈຜູ້ໃຫຍ່ເພິ່ນທີ່ຊ່ອຍ. ໂອ້ຍເນາະ ພີ່ນ້ອງເອີຍ ກໍຍັງບຸນຢູ່ເຂົາກໍໄດ້ ກໍຍັງມີຜູ້ຊ່ອຍ. ບຸນເຂົາຫຼາຍ. ບຸນເຮົານຳແຫຼະ ບຸນເຈົ້ານຳຫັ້ນແຫຼະ ມາຊົດມາຊ່ອຍ. ແມ່ນຢູ່ ມັນກໍດຶງມາຫາກັນນັ້ນແຫຼະ. ໂດຍ ປະຈຳຢູ່ແຕ່ນີ້ບໍ່? ຫຼືວ່າໄປຊ່ອຍທາງໃດນີ້? ໄປຢູ່ ໄປຢູ່ ບໍ່ໄດ້ຢູ່ນີ້ປະຈຳເດ້ ໄປ ໄປທາງພຸ້ນ ເມືອງຈຳພອນ ກໍໄປຢູ່ ແຕ່ວ່າ ຢູ່ດີມີແຮງຢູ່ ແຕ່ວ່າຄອບຄົວ ກໍຢູ່ດີມີແຮງຢູ່ ເລື້ອຍໆ. ໂດຍ ເລື້ອຍໆ ໂດຍ ກໍຄືຢ່າງຮູ້ຫັ້ນແຫຼະ ຄັນບໍ່ເຮັດກໍບໍ່ມາ ຄັນບໍ່ຫາກໍບໍ່ໄດ້ ພີ່ນ້ອງເອີຍ. ໄປເລື້ອຍໆ ສູ້ຊົນໄປເລື້ອຍໆ ບືນໄປ ເພື່ອຄອບຄົວ ຜູ້ລູກຜູ້ເຕົ້າເນາະ. ແມ່ນ ບືນໄປຫັ້ນແຫຼະ. ໄປຊັ້ນ ອັນນີ້ກະທ່ອມເພິ່ນນອນບໍ່ນີ້? ແມ່ນ ເພິ່ນມານອນຢູ່ນີ້. ຊິຊື້ດິນແລ້ວກໍມານອນຢູ່ນີ້. ອັນນັ້ນແຫຼະ ຊິກັບປະກ່ອນໄດ໋ບັດນີ້ເດີ ອ້າຍເດີ ຢູ່ດີມີແຮງ. ໂດຍ ເດີນທາງປອດໄພ. ໂດຍ ບໍ່ໄດ້ເຈີກັນແຕ່ເຫິງແລ້ວພີ່ນ້ອງເອີຍ ຕັ້ງແຕ່ລຸ້ນບຸກເບີກພຸ້ນເດ້ນີ້. ບຸກເບີກ. ກັບປະເດີ ເດີ. ໂດຍ ໂດຍ ຄ່ຳບໍ່ຊິກັບ ຫຼືວ່າ ຈັກໜ້ອຍກໍອອກໄວຄືກັນແຫຼະ. ໂອເຄ ໂອເຄ ໂຊກດີ ໄປ ພີ່ນ້ອງເອີຍ ກັບກ່ອນ ກັບກ່ອນ. ໂອ້ ດີໃຈນຳ ເປັນໝູ່ບ້ານໜຶ່ງແລ້ວບັດນີ້. ກັບກ່ອນເດີ ຊິກັບຄືກັນບໍ່? ກັບຄືກັນແລ້ວ. ໂອເຄ ໄປ ພີ່ນ້ອງເອີຍ ສາຍດຽວ ສາຍດຽວຄືເກົ່າ. ຍັງຫຸ່ນດີຄືເກົ່າເນາະ. ຫຸ່ນດີຄືເກົ່າ. ໂອ້ ພີ່ນ້ອງ ກັບກ່ອນເດີນ້ອງເດີ. ໂດຍ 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 ປອດໄພເດີ. ທ່ານໄດ້ກັບບໍ່ຊັ້ນນະ? ສະບາຍດີ ບ່າວຕຽງ ສະບາຍດີ ສະບາຍດີ. ໂອ້ຍ ວ່າຢູ່ ພີ່ນ້ອງເອີຍເນາະ ດີໃຈນຳເດີ. ໂດຍ ໂດຍ ຊິໄດ້ເຮືອນໃໝ່ແລ້ວ. ໂດຍ. ໂອ້ ຫຼໍ່ຂຶ້ນໄວ ບໍ່ໄດ້ເຫັນແຕ່ເຫິງເນາະ. ພີ່ນ້ອງ ຫຼໍ່ຂຶ້ນໄດ໋. ບາດນີ້ຊິໄດ້ເມຍໄດ້ບາດນີ້ນະ. ຊິເອົາເມຍບໍ່ ແລ້ວເຮືອນເອົາເມຍບໍ່? ຈັກແຫຼະ. ເອົາ ຕູ້ຢູ່ຜູ້ດຽວ ຕູ້ບໍ່ຢ້ານບໍ່ນີ້? ພີ່ນ້ອງເອີຍ ເຮືອນຫຼັງບັກໃຫຍ່ໜຶ່ງ. ມາທີ່ດັງ ດັງກວ່າເດ້ນີ້ ຊິງາມກວ່າໝູ່ໄດ້ເບິ່ງ ໃຫຍ່ກວ່າໝູ່ເນາະ. ໂອ້ ບັກງາມໜຶ່ງ ເຮືອນສອງຊັ້ນ. ເອົາແລ້ວ ມີແຕ່ໃນນັ້ນແລ້ວເດີ. ໂດຍ ໂດຍ. ໄດ້ເຮືອນເພິ່ນເຮັດເຮືອນເຮັດຊານໃຫ້ໃໝ່ນີ້ກໍຕັ້ງມຸກຕັ້ງໃຈເດ້. ໂດຍ. ບໍ່ມີໃຜຊິຕາມຊ່ອຍເຮົາຕະຫຼອດໄດ້ເດີ. ໂດຍ ໂດຍ. ຕັ້ງມຸກຕັ້ງໃຈເພິ່ນເຮັດໃຫ້ແລ້ວກໍໃຫ້ຢູ່ຈົບເຈືອຫັ້ນແຫຼ້ວ ພີ່ນ້ອງເອີຍ. ທັງຄອບຄົວກໍຢູ່ໃກ້ກັນແລ້ວກໍໂອເຄແລ້ວບາດນີ້. ດີໃຈນຳພີ່ນ້ອງ ມີຜູ້ໃຫຍ່ເພິ່ນຊ່ອຍ. ຕັ້ງແຕ່ຕະກີ້ກໍຢູ່ຫຼັງພຸ້ນແຫຼະ ກໍຄິດນຳຢູ່ ບໍ່ຕຽງກໍໄດ້ ພີ່ນ້ອງເນາະ. ເພິ່ນກໍ ເອົ້າ ຄິດຮອດໄວ້ແຊກຕາເວັນຫາກະຕົກດິນ ໂພດດອກ ຄິດວ່າກັນເນາະ. ເມຍມານຳໄປກ່ອນ. ພົກເມຍມານຳໂລດ ຍັງສະບາຍ. ໄປຕັກນ້ຳມາໄວ້ໃຊ້ບໍ່? ໂດຍ. ໂອເຄແລ້ວຊັ້ນ ພີ່ນ້ອງເອີຍເນາະ. ດີໃຈ ດີໃຈ ບໍ່ຕຽງກໍໄດ້. ຈັກປີແລ້ວ ປີນີ້ຈັກປີໂຕ? 25 ປີ. 25 ປີ. ໂອເຄແລ້ວ ພີ່ນ້ອງເອີຍເນາະ ຖືວ່າເປັນອ້າຍໝູ່. ແຕ່ວ່າຍັງທັນໄດ້ມີຄອບມີຄົວ ເພາະວ່າເວົ້າກັນຕາມຕົງ ກັບນ້ອງເພິ່ນຍັງບໍ່ມີຫັ້ນແຫຼະ ໃຜກໍບໍ່ຢາກມາສ້າງຄອບສ້າງຄົວກັບເຮົາເນາະ ກັບເຮົາບໍ່ມີເນາະ. ບັດນີ້ກໍມີເຮືອນມີຊານ ມີດິນດອນຢູ່ເປັນຂອງຕົວເອງ ແລ້ວກໍຕັ້ງມົກຕັ້ງໃຈແລ້ວ ສ້າງຄອບສ້າງຄົວກໍເບິ່ງອັນນັ້ນຫັ້ນແຫຼະເດີ. ໂດຍ. ເພິ່ນຊື້ໃຫ້ບໍ່ໄດ້ງ່າຍເດ້ສ່ຳນີ້ແຫຼະ. ເພື່ອເຮົາຊິຫາເງິນໄດ້ນີ້ກໍ ໂອ້ ຄືໂຕຮູ້ແລ້ວ ຫາເງິນກໍເພື່ອຊິໄດ້ແສນໜຶ່ງສອງແສນ. ແມ່ນ. ແມ່ນງ່າຍໆ ຕັ້ງມົກຕັ້ງໃຈຫັ້ນແຫຼະ ເບິ່ງແຍງເອົາ ບັດນີ້ເພິ່ນເຮັດໃຫ້ລະ. ແຕ່ງໂຕໃໝ່ຫຼໍ່ກວ່າເກົ່າແລ້ວ ບັດນີ້ຕັດຜົມເນາະ. ແມ່ນ. ໜ້າຕາດີເດ້ນີ້ພີ່ນ້ອງເອີຍ ຄຳຊິເວົ້າແລ້ວກະ ຄຳວ່າ ບໍ່ສູ້ບໍ່ຕຽງດອກ. ໂອ້ຍ ນັ້ນໆ ຢູ່ເປັນ ໂອເຄ ທີ່ວ່າເປັນອ້າຍໝູ່ນີ້ ບໍ່ຄືນ້ອງ ພີ່ນ້ອງເອີຍ. ດີໃຈນຳແລ້ວ ຢູ່ກັບນ້ອງໃກ້ນ້ອງກໍເບິ່ງນ້ອງເບິ່ງນຸ່ງ ກໍເປັນໝູ່ບ້ານເບິດແຫຼະພີ່ນ້ອງເອີຍ. ບໍ່ຕຽງບໍ່ໄດ້ເຂົ້າມາຕັ້ງແຕ່ເຫິງໆ ອີ່ຫຼີເນາະ. ແຕ່ກີ້ກໍມີລຳຫຼັງສອງຫຼັງຫັ້ນ ບັດນີ້ຈົນສ່ຳວ່າເປັນໝູ່ບ້ານໜຶ່ງ. ອ້າວ ບໍ່ດົນດອກເນາະ ກໍໄດ້ຢູ່ແລ້ວພີ່ນ້ອງເອີຍ. ເປັນມື້ຂຶ້ນເຮືອນຊິມາຍິນດີນຳເດີ. ໂດຍ. ພີ່ນ້ອງເອີຍ ບໍ່ໄດ້ຊື້ຫຍັງມາຝາກເພິ່ນຊ້ຳ. ໄປຊື້ເອົາເດີ ແນວມາກິນເດີ ກິນແລ້ວເຂົ້າແລງ. ຍັງເຂົ້າ ໄປຊື້ ຊື້ ໂອເຄ ໄປຊື້ປີ້ງຊື້ຫຍັງແລ້ວມາສູ່ກັນກິນເດີ. ໂດຍ. ໄປ ອ້າຍກໍເມືອກ່ອນ. ໂດຍ ໂດຍ. ໂດຍ ໂດຍ ຢູ່ດີມີແຮງ ສູ້ໆ ກັບເດີ ວ່າວັດເດີ. ໂດຍ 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 ໂດຍ. ດຽວເຮືອນແລ້ວຊິມາຍິນດີນຳເດີ. ໂດຍ ໂດຍ. ຊິມາກິນລາບໄກ່ນຳ. ໄປ ຈົນຄ່ຳຈົນມືດ ພີ່ນ້ອງເອີຍ. ປະທານເລີຍບໍ່? ພໍແລ້ວ ຄ່ຳແລ້ວ ເມຍບໍ່ໃຫ້ດອກ. ໄປ ພີ່ນ້ອງເອີຍ ເອົ້າ ລໍຈົນໝາເຫົ່າຕິນາ. ໂອ້ຍ ໂອ້ຍ ໃຈເຢັນ ໃຈເຢັນ ໃຈເຢັນ. ເມືອແລ້ວ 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 ກັບກ່ອນ ກັບກ່ອນ. ໂດຍ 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 ເມືອກ່ອນ. ພີ່ນ້ອງເອີຍ ອ່ານ ແມ່ໂຕກໍນັ່ງເກົາຕົບຍຸງແປະໆຢູ່ ລູກສາວມາກໍບໍ່ໄດ້ເຂົ້າເຮືອນອີກເດ້. ເມືອປະເດີ. ໂດຍ ໂດຍ. ຢູ່ດີມີແຮງ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ໂອ້ ຄັກອີ່ຫຼີເນາະ. ເບິ່ງເບື້ອງຫຼັງກ່ອນພີ່ນ້ອງເອີຍ. ຕາກ້ອງ ສຸດຍອດ ສຸດຍອດ. ຂອບໃຈເດີນາງເດີ ຂອບໃຈຫຼາຍໆ. ແລ້ວເວົ້າກັບປ້າກ່ອນບັດນີ້ພີ່ນ້ອງເອີຍ. ໂດຍ ໂອເຄ ໝົກໜໍ່ໄມ້ບໍ່? ໂດຍ ໂອ້ ຂອງມັກເດ້ນີ້ ຢາດີກະເພາະ. ແຕ່ທີແລກເປີດແປດບໍ່ເປັນແລ້ວ. ໃຫ້ນ້ອງເພິ່ນຈັບກ້ອງໃຫ້. ດຽວໄປນອນມືກ່າຍໜ້າຜາກພຸ້ນເດີ. ຖ້າໄດ້ໃດໄດ້ບອກ. ໄປກັບກ່ອນເອີຍເດີ ຄ່ຳແລ້ວ. ໂດຍ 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 ຢູ່ດີມີແຮງ ປອດໄພ. ໂດຍ ພີ່ນ້ອງເອີຍ ໄປ ບ່າວຕຽງກໍເມືອກ່ອນ ມາຢ້ຽມຢາມຖາມຂ່າວທາງຫຼາຍຄອບຄົວເລີຍມື້ນີ້. ປ້າ ເປັນໝູ່ບ້ານໜຶ່ງເລີຍມາບັດນີ້ ບໍ່ໄດ້ມາເຫິງແລ້ວພີ່ນ້ອງເອີຍ. ກໍຖືວ່າເປັນເຮືອນເປັນຊານເບິດແລ້ວເນາະ ກໍດີໃຈນຳເພິ່ນ. ໄປ ຂໍຕົວເດີນທາງກັບກ່ອນ ຢູ່ດີມີແຮງພີ່ນ້ອງເອີຍ ບາຍບາຍ.